ຮາຍ ສະບາຍດີທຸກຄົນ, ມື້ນີ້ຊິຊວນມາເຮັດອາຫານເພື່ອສຸຂະພາບເນາະ. ມື້ນີ້ແມ່ນເຂົ້າທັນຍະພືດເນາະ. ສ່ວນປະສົມເຮົາກໍຈະມີຢູ່ສາມຢ່າງ ກໍຄືໝາກເດືອຍເນາະ, ອັນທີ່ເຫັນຢູ່ນີ້ກໍຄືໃນໝາກເດືອຍເນາະ, ຫາຊື້ໄດ້ທົ່ວໄປຕາມທ້ອງຕະຫຼາດເລີຍເນາະ. ຕົວທີສອງກໍແມ່ນໃນຖົ່ວຂຽວ, ໃນຖົ່ວຂຽວນີ້ນະ ຖ້າເປັນໄປໄດ້ ກໍແມ່ນໃຫ້ເອົາໃນຖົ່ວຂຽວທີ່ວ່າຍັງບໍ່ທັນແກະເປືອກແບບນີ້ເລີຍເນາະ, ແບບທີ່ຂ້າພະເຈົ້າເຮັດນີ້ເລີຍ. ອາຫານປະເພດນີ້ກໍຖືວ່າເໝາະກັບໃຜ? ເໝາະສຳລັບຄົນທີ່ວ່າຕ້ອງການຄວບຄຸມນ້ຳໜັກ, ຄວບຄຸມແປ້ງ, ຄວບຄຸມນ້ຳຕານຊີ້ນະ. ຄົນທີ່ວ່າເປັນໂລກເບົາຫວານ ບໍ່ຕ້ອງການນ້ຳຕານເນາະ, ເພາະອາຫານປະເພດນີ້ຈະໃຫ້ພະລັງງານ ແລ້ວກໍກາກໃຍອາຫານສູງເນາະ, ແລ້ວກໍໄດ້ໂປຣຕີນນຳເດ້ ຊຸມເຈົ້າເອີຍ. ລ້າງທຳຄວາມສະອາດຮຽບຮ້ອຍແລ້ວ ຂ້ອຍກໍມາແຊ່ໄວ້ໝົດຄືນແບບນີ້ເລີຍນອນເດ້. ຕື່ນເຊົ້າມາໃນຖົ່ວເຮົາກໍຖືວ່າໃນດີແລ້ວ, ແຕ່ວ່າເຮົາຈະນຳມາລ້າງທຳຄວາມສະອາດອີກຮອບໜຶ່ງເດີ ຊຸມເຈົ້າເດີ ເພື່ອຄວາມສະອາດເນາະ. ມາລ້າງໄປຈັກສອງສາມຮອບ ຫຼືວ່າຕາມທີ່ເຮົາສັງເກດເຫັນວ່າມັນສະອາດຫັ້ນນະ ຊຸມເຈົ້າ. ອັນນີ້ກໍບໍ່ໄດ້ກຳນົດວ່າຈັກສອງຮອບ ສາມຮອບ ສີ່ຮອບຊີ້ເນາະ. ລ້າງໃນໝາກຖົ່ວແລ້ວ ເຮົາກໍຊິມາລ້າງໃນໝາກເດືອຍຕໍ່ເນາະ. ໃນໝາກເດືອຍກໍໃນດີຄືກັນ ແຕ່ວ່າມັນຈະບໍ່ໄຂ່ຂຶ້ນຫຼາຍສ່ຳໃນໝາກຖົ່ວເນາະ. ໃນໝາກເດືອຍນີ້ເຮົາກໍຈະນຳມາລ້າງສອງຮອບສາມຮອບ ຫຼືວ່າອາດຈະນານກວ່າໃນໝາກຖົ່ວແດ່ຈັກໜ້ອຍນະ, ເພາະວ່າເພິ່ນຈະມີເສດຝຸ່ນເສດຫີນຫຼາຍນະ, ມີເສດດຳໆ. ແຕ່ກໍລ້າງໄປສອງຮອບສາມຮອບ ແລ້ວກໍຍັງເຫັນເປັນເສດດຳໆຢູ່ ຊຸມເຈົ້າເອີຍ. ນີ້ເຫັນບໍ່ ຍັງມີເສດດຳໆຢູ່. ຫຼັງຈາກນັ້ນເຮົາກໍນຳທຸກຢ່າງມາລວມກັນເນາະ. ແລະ ສ່ວນປະສົມອັນທີສາມນີ້ແມ່ນເຂົ້າເດີ ຊຸມເຈົ້າ, ເຂົ້າເຈົ້າທຳມະດາ, ເນັ້ນວ່າເປັນເຂົ້າເຈົ້າເດີ ຫຼືຈະເປັນເຂົ້າກ້ອງກໍໄດ້. ຫຼັງຈາກນັ້ນຕົ້ມນ້ຳຝົນ ແລ້ວເຮົາກໍຈະເອົາສ່ວນປະສົມທຸກຢ່າງມາລວມກັນເລີຍເນາະ. ສ່ວນປະສົມທັງສາມຢ່າງກໍຖືວ່າໃຫ້ເທົ່າກັນເນາະ. ຕາມປະລິມານກໍຄືຂ້ອຍໃຊ້ຖ້ວຍນ້ອຍເປັນໂຕກາຕວງເນາະ. ຜ່ານໄປ 10 ຫາ 20 ນາທີກໍຖືວ່າໃຊ້ໄດ້ແຫຼະ ຊຸມເຈົ້າ. ສຳລັບຜູ້ໃດທີ່ວ່າມັກນິ້ມໆແຮງຫັ້ນນະ ກໍຖືວ່າຕົ້ມໄປຈັກ 20 ນາທີເນາະ. ອໍ ລືມໃສ່ເກືອໄປຈັກໜ້ອຍໜຶ່ງເນາະ ເພື່ອເພີ່ມລົດຊາດ, ບໍ່ໃສ່ຫຼາຍເນາະ. ອັນນີ້ກໍຖືວ່າສຳເລັດແລ້ວ.